ຕໍ່ໄປເຊີນທ່ານຟັງບົດຄວາມທີ່ໃສ່ຫົວເລື່ອງວ່າ ຍົກສູງຄວາມເປັນເຈົ້າການປະດິດສ້າງໃນການຜັນຂະຫຍາຍແນວທາງຂອງພັກ ໃຫ້ສອດຄ່ອງກັບເງື່ອນໄຂ, ສະພາບຈຸດພິເສດໃນແຕ່ລະໄລຍະຂອງການປະຕິວັດ. ທ່ານຜູ້ຟັງ, ປະທານໄກສອນ ພົມວິຫານ ມີຄວາມພາກພຽນ, ມີມານະອົດທົນສູງ ໃນການສຶກສາຄົ້ນຄວ້າດ້ານທິດສະດີພື້ນຖານຂອງລັດທິມາກເລນິນ, ຮ່ຳຮຽນບົດຮຽນຂອງຕ່າງປະເທດ ແລະ ນຳມາໝູນໃຊ້ຢ່າງມີການເລືອກເຟ້ນ ແລະ ເພິ່ນໄດ້ເອົາໃຈໃສ່ຮຽນຮູ້ຈາກພຶດຕິກຳຕົວຈິງ, ທັງມີຄວາມສະດຸ້ງໄວ ແລະ ມີໄຫວພິບສູງຕໍ່ການຜັນແປຂອງສະພາບການຕ່າງໆ. ດ້ວຍເຫດນັ້ນ, ເພິ່ນຈຶ່ງມີຄວາມກ້າຫານປັບປຸງບູລະນະແນວທາງໃຫ້ມີຄວາມສອດຄ່ອງກັບສະພາບແວດລ້ອມໃນແຕ່ລະເງື່ອນໄຂຢ່າງປະດິດສ້າງ, ທັງຮູ້ໝູນໃຊ້ຍຸດໂທບາຍທີ່ແທດເໝາະເພື່ອບັນລຸເປົ້າໝາຍຍຸດທະສາດ, ທັງກຳແໜ້ນກາລະໂອກາດອັນເອື້ອອຳນວຍ ແລະ ຮູ້ນຳໃຊ້ຢ່າງວ່ອງໄວ ແລະ ທັນການ. ໃນເວລາທີ່ສະພາບການເມືອງສັງຄົມຂອງຄ້າຍສັງຄົມນິຍົມເອີຣົບຕາເວັນອອກເກີດວິກິດການ, ປະທານໄກສອນ ພົມວິຫານ ໄດ້ມີຄວາມສະດຸ້ງໄວຕໍ່ສະພາບການ, ບໍ່ລັງເລ, ຢຸດໆຢ່ອນໆ, ເດັດດ່ຽວຕັດສິນໃຈຮ່ວມກັບໝູ່ສະຫາຍການນຳ ດຳເນີນການປ່ຽນແປງໃໝ່. ກ່ອນອື່ນໝົດ ແມ່ນປ່ຽນແປງໃໝ່ທາງດ້ານຈິນຕະນາການ, ການປັບປຸງປ່ຽນແປງດ້ານກົນໄກການຄຸ້ມຄອງບໍລິຫານລັດ, ແຍກພາລະບົດບາດນຳພາຊີ້ນຳຂອງພັກ ໃຫ້ສອດຄ່ອງກັບການນຳພາການຄຸ້ມຄອງບໍລິຫານທາງດ້ານເສດຖະກິດ, ກຳນົດແຈ້ງການຄຸ້ມຄອງດ້ານມະຫາພາກ ແລະ ຈຸລະພາກຂອງບັນດາຫົວໜ່ວຍການຜະລິດທຸລະກິດ, ການນຳໃຊ້ເຄື່ອງມືດ້ານເສດຖະກິດການເງິນ ເພື່ອຄຸ້ມຄອງດັດສົມເສດຖະກິດ, ຫາກບໍ່ແມ່ນການໃຊ້ແຕ່ຄຳສັ່ງບໍລິຫານ. ໃນການປ່ຽນແປງໃໝ່ນັ້ນ ຕ້ອງຍຶດໝັ້ນໃນຈຸດໝາຍສັງຄົມນິຍົມ, ປ່ຽນແປງໃໝ່ຕ້ອງຮອບດ້ານ, ແຕ່ຕ້ອງມີຂັ້ນຕອນ ແລະ ບາດກ້າວອັນເໝາະສົມ. ເພິ່ນເນັ້ນຢ້ຳເລື້ອຍໆວ່າ ຢາກປ່ຽນແປງໃໝ່ໄດ້ດີ ຕ້ອງປະດິດສ້າງ, ປົດປ່ອຍແນວຄິດອອກຈາກລັດທິຄຳພີແຂງກະດ້າງ, ກົນຈັກຕາຍຕົວ, ປົດປ່ອຍແນວຄິດທີ່ບໍ່ສອດຄ່ອງກັບພຶດຕິກຳຕົວຈິງ, ເຊິ່ງພຶດຕິກຳດັ່ງກ່າວນັ້ນ ສ່ອງແສງເຖິງມານະຈິດປະຕິວັດບຸກ, ຄວາມປີຊາສາມາດ, ຄວາມກ້າຫານປະດິດສ້າງ, ຄວາມເປັນເອກະລາດໃນການກຳນົດແນວທາງ, ແຜນນະໂຍບາຍຂອງປະທານໄກສອນ ພົມວິຫານ ແລະ ການນຳຂອງພັກເຮົາໃນເວລານັ້ນ, ເຊິ່ງຜ່ານການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ກໍໄດ້ຕີລາຄາຢ່າງຈະແຈ້ງແລ້ວ. ສະນັ້ນ, ພວກເຮົາດຳເນີນການແກ້ໄຂໃນຊຸມປີຕໍ່ໜ້າ, ພາຍຫຼັງຮັບຮອງເອົາມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ເພື່ອຕອບສະໜອງຄວາມເລັ່ງທວງຂອງການພັດທະນາກ້າວຂຶ້ນຂອງປະເທດເຮົາ, ຍຶດໝັ້ນ ແລະ ເສີມຂະຫຍາຍຈິດໃຈຊາດເອກະລາດເປັນເຈົ້າຕົນເອງ, ເພິ່ງຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ, ສົມທົບຢ່າງແໜ້ນແຟ້ນລະຫວ່າງລັດທິຮັກຊາດອັນແທ້ຈິງກັບລັດທິສາກົນອັນຜ່ອງໃສ, ເພື່ອເສີມຂະຫຍາຍກຳລັງແຮງພາຍໃນຊາດສົມທົບກັບກຳລັງແຮງຂອງຍຸກສະໄໝເຂົ້າໃນການພັດທະນາປະເທດຊາດກ້າວຂຶ້ນ. ໃນຊຸມປີຕໍ່ໜ້ານີ້, ພວກເຮົາຈະຂຸດຄົ້ນຄວາມອາດສາມາດບົ່ມຊ້ອນ ແລະ ທ່າແຮງຂອງພາຍໃນປະເທດ, ສົມທົບກັບການຍາດແຍ່ງເອົາການຮ່ວມມືຈາກພາຍນອກຢ່າງເປັນເຈົ້າການ, ເພື່ອສ້າງໃຫ້ມີກຳລັງແຮງໃນການປົກປັກຮັກສາ ແລະ ພັດທະນາປະເທດຊາດໃຫ້ກ້າວຂຶ້ນຕື່ມບາດກ້າວໜຶ່ງ, ໂດຍຍຶດໝັ້ນແນວທາງປ່ຽນແປງໃໝ່ຮອບດ້ານ, ມີຫຼັກການຂອງພັກ. ສຸມໃສ່ແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ໃຫ້ມີການຫັນປ່ຽນທີ່ຈະແຈ້ງ, ຄົ້ນຄວ້າ ແລະ ປະດິດສ້າງໃໝ່ໃນການໝູນໃຊ້ ແລະ ຕໍ່ຍອດແນວຄິດປະທານໄກສອນ ພົມວິຫານ ເຂົ້າໃນພາລະກິດປະຕິວັດ, ຄົ້ນຄວ້າ ແລະ ປະດິດສ້າງໃໝ່ໃນການໝູນໃຊ້ ແລະ ຕໍ່ຍອດແນວຄິດໄກສອນ ພົມວິຫານ ເຂົ້າໃນການນຳພາພາລະກິດປະຕິວັດ, ສົມທົບແໜ້ນ ແລະ ມີການເລືອກເຟ້ນລະຫວ່າງບົດຮຽນຂອງພັກເຮົາ ກັບບົດຮຽນຂອງເພື່ອນມິດສາກົນ ທີ່ແທດເໝາະກັບສະພາບຂອງປະເທດເຮົາ ຕາມແນວທາງສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສາມາດຢືນດ້ວຍລຳແຂ້ງລຳຂາຂອງຕົນເອງ ແລະ ກ້າວອອກສູ່ໂລກໄດ້ຢ່າງໜັກແໜ້ນ. ທັງໝົດນີ້ ມັນໄດ້ຮຽກຮ້ອງມາຍັງທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນລາວທັງຊາດ, ຈົ່ງພ້ອມກັນອອກແຮງແຂ່ງຂັນກັນສ້າງຜົນງານ ດ້ວຍການຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໃຫ້ປາກົດຜົນເປັນຈິງໃນທຸກດ້ານ, ເພື່ອນຳພາເອົາປະເທດຊາດຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາໃນທ້າຍປີ 2026 ນີ້ ດ້ວຍຄວາມພາກພູມໃຈຕາມຄາດໝາຍ. ທີ່ທ່ານໄດ້ຟັງຜ່ານໄປນັ້ນ ແມ່ນບົດຄວາມທີ່ໃສ່ຫົວເລື່ອງວ່າ ຍົກສູງຄວາມເປັນເຈົ້າການປະດິດສ້າງໃນການຜັນຂະຫຍາຍແນວທາງຂອງພັກ ໃຫ້ສອດຄ່ອງກັບເງື່ອນໄຂສະພາບຈຸດພິເສດໃນແຕ່ລະໄລຍະຂອງການປະຕິວັດ. ບົດຄວາມໂດຍ ຜາຕຸງ.